ຮະ? ເຂົ້າ ກິນເຂົ້າໜຽວ ແມ່ກໍ ກິນເຂົ້າດີຫຼອກ. ເຂົ້າກັບເກືອ. ຢາຖອກ ເກືອຖອກນີ້. ນ້ຳຖອກໃສ່ນີ້ ໃສ່ໂດຍນີ້. ກິນເລີຍບັດນີ້. ກິນເລີຍ. ຂອງຫຍັງພວກນັ້ນກໍເບິດແລ້ວບໍ່? ເຮົາໄໝ້ມື້ນັ້ນນະ. ໝົດ. ໂອ້ ໝົດ. ໂອ້ຍ ໄດ້ເລີຍ ລູກນ້ອຍນີ້ ລູກນ້ອຍ ເມືອກໍເຮົາໄປກັບເຈົ້າເດ້. ໂອ້ຍເນາະ ເມືອແຕ່ພຸ້ນ ອ້າວ ເບິດແຫຼະ ໝົດແລ້ວ. ອາໂກ ເຮົາໜ່ວຍໜຶ່ງກໍບໍ່ມີກິນເລີຍ. ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າ ພີ່ນ້ອງເນາະ ຢູ່ໜ້າບ້ານຂອງທາງພໍ່ຕູ້ເຈັດປີ ພີ່ນ້ອງເນາະ ມາຢ້ຽມມາຢາມ ຕິດຕາມເບິ່ງອາການນຳກັນອີກເນາະ. ເປັນຈັ່ງໃດພີ່ນ້ອງເອີຍ ຢາກິນໄປຕາມທີ່ທາງແພດເພິ່ນບອກໄວ້ຫຼືບໍ່ເນາະ? ບໍ່ແມ່ນວ່າບອກເວລາໜຶ່ງແລ້ວໄປກິນຢ່າງໜຶ່ງໄດ໋ພີ່ນ້ອງເອີຍ ບໍ່ຊັ້ນນະບໍ່ເຊົາໄດ໋ພີ່ນ້ອງເນາະ. ເອົາ ມື້ນີ້ກະມາຢ້ຽມຢາມຖາມຂ່າວນຳກັນ. ຮູ້ສຶກວ່າທາງຍາດພີ່ນ້ອງກະມາຢ້ຽມມາຢາມຫຼາຍແລ້ວພີ່ນ້ອງເນາະ ທາງເມຍພໍ່ຕູ້ເຈັດປີນີ້ກະ ເອົາ ກະດີແລ້ວພີ່ນ້ອງເອີຍ ເວລາເຈັບໄຂ້ໄດ້ປ່ວຍ ເຖິງຈະບໍ່ມີກຳລັງຊັບມາຊ່ອຍ ແຕ່ວ່າເນາະ ມາຢ້ຽມມາຢາມ ມາສົ່ງກຳລັງໃຈຄົນປ່ວຍ ແລ້ວກະຄົນທີ່ຮູ້ຈັກກັນນີ້ ເພິ່ນກະຍັງມີກຳລັງໃຈແຫຼະເນາະພີ່ນ້ອງເນາະ. ເພາະສະນັ້ນກະຢ່າປະຢ່າຖິ້ມກັນນີ້ແຫຼະພີ່ນ້ອງເອີຍ. ເພິ່ນກຳລັງພາກັນກິນເຂົ້າຢູ່ເທິງຢູ່ພີ່ນ້ອງເນາະ ກຳລັງຈະໂລຍຢູ່ ດຽວຂຶ້ນໄປຖາມນຳກັນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ຫັນພາບໄປມຸມນັ້ນ ຄົນພີ່ນ້ອງເອີຍເນາະ ເພາະວ່າມື້ອື່ນນີ້ຈະເປັນມື້ຂຶ້ນເຮືອນຊານຂອງທາງນ້ອງຫຼານ້ອຍເນາະ ເພິ່ນກໍໄດ້ຫາບອກທາງທີມງານຢູ່ພີ່ນ້ອງເນາະ ມາສະແດງຄວາມຍິນດີນຳ ບ້ານຫຼັງໃໝ່ຫຼັງບັກໃຫຍ່ພີ່ນ້ອງເນາະ ຂຶ້ນມື້ອື່ນວັນທີ 9 ວ່າຊັ້ນເນາະ. ເອົາ ກະມື້ອື່ນພຸ້ນແຫຼະພີ່ນ້ອງ ຊິມາສະແດງຄວາມຍິນດີນຳເນາະ. ດຽວຖ່າຍຊົມບັນຍາກາດໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະ. ອັນນີ້ກະເພິ່ນມາເຮັດຢູ່ເຮັດກິນ ຫາຢູ່ຫາກິນເນາະ ຄັນຊິເວົ້າກະແບບມາຊ່ອຍກັນ ຊ່ວງຄ່ອຍຄ່ຳລົງແລງຫັ້ນນະພີ່ນ້ອງເນາະ. ບ້ານເພິ່ນຊິປະມານນີ້ພີ່ນ້ອງເນາະ. ເອົາ ດຽວຂຶ້ນໄປເບິ່ງກ່ອນ ທາງພໍ່ຕູ້ເຈັດປີຢູ່. ພຸ້ນພີ່ນ້ອງເນາະ. ປາໂທ້ ມາແຕ່ທາງໃດເດ້ເນາະ. ສຽງຕູ້ແລ້ວບັດນີ້ ເບິ່ງ ຂຶ້ນໄປເບິ່ງກ່ອນ. ເອົ້າ ແມ່ຕູ້ປ່ຽນໄປ ຄືຄົນລະຄົນບາດນີ້. ບໍ່ ໄປຢາມນ້ອງໄຂ່ນະ. ຫ້ວຍ ມາຄ້າຍກັນແທ້ບາດນີ້ເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ຄັນບໍ່ເຈັບບໍ່ປ່ວຍກໍບໍ່ຮູ້ວ່າມີໃຜແນ່ເນາະ. ຍາດພີ່ນ້ອງກະ ເອົາ ບຸກເຂົ້າມາໃນເຮືອນກ່ອນ ມາເປັນຈັ່ງໃດອັນນີ້ເນາະ. ເອົາ ໃສ ພໍ່ຕູ້ໄປໃສລະ? ໄປຊື້ຢາ ໄປຊື້ຢາ ໄປຊື້ຢາ. ຢາຫຍັງຫັ້ນນະ? ຢາສູບ ຢາສູບ. ອໍ ນຶກວ່າຢາກິນນະ. ຢາສູບ. ຊື້ຢາສູບ. ໂດຍ ເອົາ ຢູ່ດີມີແຮງ ສະບາຍດີ. ໂດຍ ໃສວ່າກິນເຂົ້າ ຄືກິນແລ້ວໄວແທ້ນະ? ກິນເຂົ້າ ກິນກັບກະປູ. ຮະ? ກິນກັບກະປູ. ໂດຍ ກິນດິບແບບນີ້ເລີຍ? ໂອ້ ຢາກກິນ. ໂອ້ ກິນແຕ່ເຂົ້າໜຽວ. ເຈົ້າກິນກັບຫຍັງເຈົ້ານະ? ກິນກັບເກືອ. ໃຊ່ແນວກິນເຈົ້ານະ? ກິນແນ່ ມີເຂົ້າເນາະ ກັບອີ່ຫຍັງ ກັບມັນນະຢູ່ໃສນະ? ເພິ່ນນັ່ງຢູ່ ໃຫ້ກິນກັບໄຫນຫັ້ນນະ ກັບເກືອ. ໂດຍ ບໍ່ໄດ້ກິນກັບໝາກພິກລະວ່າ? ໂອ້ຍ ຢ່າໄປເຮັດໄດ໋ ທ້ອງຍັງອັນນັ້ນຢູ່ ໃຫ້ມັນເຊົາກ່ອນເດີ. ໂອ້ຍ ຢາກກິນດອກ. ໃຫ້ມັນຫາຍດີ ມັນເຊົາກ່ອນ ເຈັບ ມັນໂຈມໄປໂຮງໝໍອີກເດ້. ໂດຍ ເອົາບໍ່ພາໄປໄດ໋ ມັນເຊົາເດ້. ໂດຍ ເອີຍ ໃສ ເອົາມານັ່ງພີ້ນຳກັນຢູ່ຫາເອື້ອຍເຈົ້າ. ມານັ່ງນີ້ຢູ່ຫາ ນັ່ງນີ້ກ່ອນ ນັ່ງລຽງກັນນີ້ກ່ອນ ເອົາ. ໂອ້ຍ ແຕ່ງຕົວຫຼໍ່ແທ້ມື້ນີ້ ຮະ? ໄປ ໄປໂອປ້າ ໃສ່ເຕັມສູດເລີຍນີ້ເນາະ. ເປັນຜູ້ບ່າວແລ້ວພີ່ນ້ອງ 20 ປາຍປີແລ້ວ ເຕັມສູດເລີຍເນາະ. ເອົາ ເຮົາກໍບໍ່ເຄີຍເຫັນຈັກເທື່ອ ເປັນພີ່ນ້ອງກັນແທ້ໆນີ້ບໍ່? ເອື້ອຍບໍ່? ເປັນເອື້ອຍເຈົ້າບໍ່? ໂດຍ ເອື້ອຍ ພໍ່ກໍຕາຍ ແມ່ກໍຕາຍ. ຕຸກູ ຕຸກູ ຕຸກູ. ບັດນີ້ອັນເຈົ້ານັ້ນເປັນເອື້ອຍຜູ້ນີ້ເນາະ? ຢູ່ບ້ານນີ້ບໍ່? ເຮົາຢູ່ບ້ານຂ້າງ ມັນຊາງໃຕ້ ມາແຕ່ບ້ານຊາງໃຕ້. ໂດຍ. ບໍ່ເຄີຍເຫັນເນາະ. ໂດຍ. ມາໄດ້ຈັກມື້ແລ້ວນີ້ນະ? ວານນີ້ເຮົາມາ. ມາເມື່ອວານນີ້ບໍ່? ໂດຍ. ເມື່ອວານນີ້ມັນມາ. ມາແລ້ວກະນອນຢູ່ນີ້ເລີຍເນາະ? ໂດຍ. ໃຄຢູ່ດອກ ເຮືອນກວ້າງຂວາງຢູ່ເນາະ. ໂດຍ. ນອນກໍເຢັນຢູ່ດອກ. ມາກັບໃຜກໍ? ມາຄົນດຽວບໍ່? ນີ້ເຮົາມາ ກັບຫຼານນ້ອຍນີ້ບໍ່? ໂດຍ. ມາຢ້ຽມມາຢາມນ້ອງເນາະ. ໂດຍ. ດີແລ້ວເນາະ ບໍ່ປະບໍ່ຖິ້ມກັນ. ເຖິງເຮົາຊິບໍ່ມີເງິນຊ່ອຍ ຫຼືວ່າບໍ່ມີກຳລັງຊັບ ກໍເຮົາມາຢ້ຽມມາຢາມນີ້ ລາວກໍມີກຳລັງໃຈໄດ໋ເນາະ. ໂດຍ. ບໍ່ປະບໍ່ຖິ້ມກັນ. ກິນກະປູແດ່ ໂອ້ຍ ຂ້ອຍຢາກກິນກະປູແດ່. ເຈົ້າໃຫ້ລະຢາກນະ. ກິນແນວໃດ ປ່ວຍຍັງມາກິນກະປູດິບຢູ່ບາດນີ້. ກິນກະປູມັນເຕັກກະດອກ ກໍອັນນັ້ນ ກໍ ແນວໃດເກາະ? ຕົ້ມ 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 ຕົ້ມກິນ. ກິນສຸກ. ໂດຍ. ກິນສຸກເອົາ ບໍ່ກິນດິບໄດ້ຢູ່. ໂດຍ. ບໍ່ ແຕ່ບໍ່ຫຍ້ຳກິນຄວບໂລດເດ້ ເອົາໄປຕົ້ມ. ບໍ່ຢາກດອກ ມີເກືອກະກິນ ມີເກືອກິນ ບໍ່ຢາກກິນ ກິນເກືອບໍ່ແຊບ. ບໍ່ແຊບແຫຼະເນາະ ກິນເກືອກັບເຂົ້າ. ໂອ້ຍ ບໍ່ແຊບ. ເນາະ ບໍ່ມີແນວກິນເນາະ. ໂດຍ. ໄຂ່ເດ້ສະ ກິນເບິດແລ້ວບໍ່ໄຂ່ນະ? ໝົດແລ້ວໄຂ່. ປ້າ ໄຂ່ຫ້າແຕະມື້ນັ້ນຫັ້ນໃດ. ໝົດແຕ່ພຸ້ນໄປບ້ານ. ບໍ່ ໂອ້ ແຍະແຕ່ກະເປາະແຕ່ວິລະ ເປາະສະໂປດ. ແຍະແຕ່ເປາະສະໂປດ. ເບິດແຕ່ມື້ໄປເຊໂປນພຸ້ນນະ. ໂດຍ. ປ້າ ໄຂ່ຫ້າແຕະໃດ. ແມວທັງເກັບທັງຖິ້ມ. ນີ້ບໍ່? ກິນຫຍັງກົກກະເລ້ຍແທ້. ແມວ ແມວ ແຮງເດ້. ນີ້ແຫຼະພີ່ນ້ອງເອີຍ ເວົ້າເລື່ອງກິນນີ້ ກິນມື້ລະຈັກໜ່ວຍນີ້ ມື້ລະບໍ່ແຮງເລີຍບໍ່? ສາມສີ່ໜ່ວຍເອີຍ. ສາມສີ່ໜ່ວຍ ໂອ້ ໂດຍ ຄືຊິເບິດໄວແທ້. ໝົດ. ບໍ່ໄດ້ແບ່ງໃຫ້ຜູ້ຄົນອື່ນນຳບໍ່? ແບ່ງກັນ. ຮະ? ແບ່ງກັນ. ແບ່ງໃຫ້ຢູ່ແມ່ນບໍ່? ໂດຍ ແບ່ງໃຫ້ໃຜ? ຮະ? ຄືນ້ອງອອຍ. ອໍ ແບ່ງໃຫ້ທາງນ້ອງອອຍນຳຊະບໍ່? ໂດຍ. ໂອ້ ຈັ່ງວ່າເບິດຊະເນາະ ແບ່ງໃຫ້ຈັກ ທາງນ້ອງອອຍ ທາງນ້ອງ ໃຜ? ໃນດອງມາລະໜ້ອຍ. ທາງເຮືອນອັນໜ້າຮ້ອຍເນາະ. ໂດຍ. ອໍ ແບ່ງໃຫ້ຢູ່ເນາະ. ໂດຍ. ອໍ ນຶກວ່າກິນເບິດເລີຍນະ. ອັນນີ້ຄວາມພໍ ໃຄຢູ່ຊະເນາະ ແບ່ງ. ແບ່ງກັນ. ຕະກີ້ວ່າກິນເບິດແລ້ວ ອັນໂພດໂພແທ້ນະ. ໂດຍ. ແຕ່ວ່າໄຂ່ບໍ່ເບິດ ຍັງວ່າຂົ້ວໄຂ່ຕົ້ມໄຂ່ເນາະ ກິນພໍມີແຮງເນາະ. ຍັງບໍ່ໝົດ ແບ່ງກັນເຮືອນນາງອ້ອຍ. ແບ່ງກັນເຮືອນມາລະໜ້ອຍພຸ້ນ. ອ້າວ ເນາະ ດີແລ້ວ. ບາດນີ້ຖາມມັນກໍເປັນຈັ່ງໃດ ຮ່າງກາຍນະ ເຊົາແລ້ວບໍ່ ຄັກແລ້ວບໍ່ບາດນີ້ນະ? ເຊົາແລ້ວ. ນີ້ຍັງໄງ ແຕ່ກໍໄປເມື່ອຍ. ຮະ? ຍັງເມື່ອຍ. ຍັງເມື່ອຍຢູ່. ໂດຍ. ບໍ່ແມ່ນນອນຫຼາຍໂພດບໍ່ຈັກ ນອນເວັນຫຼາຍໂພດບໍ່ຈັກ. ໂອ້ຍ ບໍ່ນອນ. ນອນຫຼັບຢູ່ບໍ່? ບໍ່ຫຼັບ. ນອນ ນອນບໍ່ຫຼັບ. ສະແດງວ່າຕອນເວັນນີ້ນອນເວັນນີ້ ກາງຄືນນີ້ບໍ່ນອນ. ວ່າຊັ້ນ ຕອນເວັນນີ້ຢ່າໄປນອນ ນອນກາງຄືນແມ້ ບາດນີ້ມັນຈຶ່ງນອນຫຼັບ. ນອນ ນອນ ໂອ້ຍ ບໍ່ຫຼັບ ບໍ່ນອນ. ບໍ່ຫຼັບເດ້ ນອນກາງເວັນເດ້ເນາະ. ໂດຍ. ເອົາ ຢາກໍຍັງກິນຢູ່ລະວ່າ? ກິນໃຫ້ເບິດຫັ້ນແຫຼະເດີ. ໂດຍ. ກິນໄປຕາມທີ່ທາງແພດເພິ່ນບອກຫັ້ນແຫຼະ. ໂດຍ. ກິນຕາມຕົງວັນເວລາ. ກິນແລ້ວບໍ່ມື້ນີ້ນະ? ຕອນແລງກິນແລ້ວບໍ່? ຕອນແລງກິນແລ້ວ. ຕອນແລງຈັກໜ້ອຍຈັ່ງກິນເນາະ. ໂດຍ. ເພາະວ່າ ອັນນີ້ແຫຼະພີ່ນ້ອງ ຕ້ອງກິນຕາມແພດບອກ ແລ້ວຊັ້ນບໍ່ເຊົາໃດ໋. ໂດຍ. ໂອ້ຍ ເຈົ້າ ມັນບໍ່ມາ ຕາຍ. ໃຜ? ມັນເອົາມາລະນາ ເອົາຫາມາລະນາ ໄປຊ່ວຍຫາ. ມື້ນັ້ນບໍ່? ໂດຍ. ມື້ອັນທີ່ວ່ານ້ອງລານ້ອຍໂທຫານັ້ນພຸ້ນບໍ່? ເຈົ້າເຈັບແຮງບໍ່ມື້ນັ້ນນະ? ໂອ້ຍ ເຈັບແຮງ ຈົນຕາຍ ຈົນຕາຍ ເຈັບ. ຄັນເຮົາບໍ່ ໄຫ້ຕະຫຼອດ. ຄັນເຮົາບໍ່ພາໄປມື້ນັ້ນນີ້ແມ່ນຈັກຊິແນວໃດເດ້ເນາະ. ໂດຍ. ໂອ້ ນອນກໍ ໂອ້ຍ ໄດ້ຍານອນ. ເຈັບບໍ່? ເຈັບ. ເຈັບເຮັດແບບໃດ? ໂອ້ຍ ເຈັບໝົດ. ແໜ້ນໄປເບິດເລີຍບໍ່? ໂດຍ. ເຈັບກະຕົນກະໂຕແໜ້ນໄປເບິດເລີຍເນາະ. ໂດຍ. ເອົາ ພີ່ນ້ອງ ແລະ ເຮືອນຫຼັງໃໝ່ເນາະ ຫຼັງໃຫຍ່ຢູ່ ກໍມີພີ່ນ້ອງມາຢ້ຽມຢາມ ກະ ໂດຍ ນີ້ແຫຼະ ພໍໄດ້ຫຼັບໄດ້ນອນ ທີ່ຊົນທີ່ເຊົາ. ແມ່ນຫຍັງຄືສັ່ນແທ້ນະມື ມືຄືສັ່ນແທ້ ເປັນຫຍັງ? ຊິບອກ ຄືວ່າກິນເຂົ້າຢູ່ ມືສັ່ນ. ກິນເຂົ້າ ກິນເຂົ້າແນວ ແມ່ກໍ ກິນເຂົ້າດີຫຼອກ. ເຂົ້າກັບເກືອ. ຢາກອອກເກືອ ກິນແຕ່ ເອົາແບວໄດ້ໄປຫາແນວກິນນະແບວ. ໂອ້ຍ ແບວນີ້ໄປຫາໄປຈະດອຍອັນຈົກດອຍແຕ່ກະຕຸກ ຈົກດຽວຈົກບານຈ້າ. ເຝົ້າແຕ່ກະຕຸກເຮືອນບໍ່? ເອົາແບວນະ. ກິນ ເຈົ້າຫັ້ນບໍ່? ໂດຍ. ແບວນີ້ ລູກຊາຍເຈົ້າບໍ່? ໂດຍ. ອໍ ກິນເຂົ້າກັບນ້ຳເປົ່າ. ໂດຍ. ຖອກນີ້ ນ້ຳຖອກໃສ່ນີ້ ໃສ່ ໂດຍ. ກິນເລີຍບັດນີ້ ກິນເລີຍ ກິນຢູ່. ລາວກໍບໍ່ໄດ້ໄປຫາແນວກິນບໍ່? ໂອ້ ໄປຫາແນ່ ໄປຫາປູແນ່. ໄປຊ່ອນປູຊ່ອນປາກໍບໍ່ມີບໍ່? ບໍ່ມີ. ໄປພຸ້ນ ນ້ອງກິ ໃຜນະ? ເຈົ້າຫັ້ນບໍ່? ແມ່ເພິ່ນ. ມືສັ່ນຊິບໍ່? ແມ່ລະກິ ໃຫ້ມັນຫາຍເຊົາກ່ອນຈັ່ງໄປຫາຢູ່ຫາກິນເດີ ໃຫ້ລູກຫັ້ນແຫຼະໄປຫາ ລູກກໍໃຫຍ່ເດ້. ໂອ້ ລູກໄປກໍໄປສອນຢູ່ເຮືອນຕະຫຼອດ. ໃຜນະ? ຢູ່ເຮືອນ ນາງອາແບວ ນາງອາເບວ ນາງອາເບວ ອາແບວກັບອາແຊວ. ຢູ່ແຕ່ເຮືອນເນາະ ໄປຫາກິນແລ້ວ ຫາແນວຢູ່ແນວກິນມາໃຫ້ແມ່ແລ້ວເຮີ້ຍເນາະ. ກິນນະ ເບິ່ງແມ່ຊິເບິ່ງໃຜຊະ. ໄປຊ່ອນປາ ໄດ້ກິນແຕ່ກະປູນີ້. ໄດ້ເດ້ຊະພີ່ນ້ອງເນາະ. ແນວຢູ່ແນວກິນກໍບໍ່ໄດ້ຊື້ມາຝາກຊ້ຳ ມື້ນັ້ນກໍເອົາແຕ່ເຂົ້ານັ້ນມາມອບໃຫ້. ກິນກໍກິນເຂົ້າເຈົ້ານີ້ເຈົ້າເນາະ. ກິນເຂົ້າເຈົ້າ. ຫຸງຫຼາຍຢູ່ບໍ່ເຂົ້າ? ເຕັມໝໍ້ເລີຍບໍ່? ໂອ້ຍ ຢາກກິນເນາະ. ໃຊ່ ກິນຫຼາຍເຕີບຢູ່ບໍ່? ບໍ່ຫຼາຍ. ຮະ? ບໍ່ຫຼາຍ. ເອົ້າ ໃສໄປໃສນະ? ປ້າ ລົມແທ້ນີ້ເນາະ ພາຍຸເຂົ້າໄດ້ນະ. ໂອ້ ມາເຂົ້າ. ໂດຍ. ຈັກໜ້ອຍກໍໜຶ້ງໄດ້ນີ້ເນາະ. ໂດຍ. ເອົາ ແຫຼະພີ່ນ້ອງເອີຍ ດີແລ້ວເນາະ ຮ່າງກາຍເຊົາແລ້ວກໍຄ່ອຍກິນຄ່ອຍນັ້ນ ວ່າແຕ່ຢ່າໄປກິນເຜັດເດີ. ໂດຍ. ຢ່າໄປກິນໝາກພິກໃດ໋ ມັນແສບທ້ອງໃດ໋. ຄືຕຸຈ້າແຕ່ຢູ່ໃນກຸຈ້າ. ແມ່ນຫຍັງນະ? ເກືອ. ເຮັດຫຍັງເກືອ? ເກືອກິນ. ຢ່າໄປກິນຫຼາຍ ມັນຊິກັດໄສ້ ມັນເຄັມ. ຢ່າໄປກິນ. ບໍ່ໄດ້ອາຫານກິນ ກິນແຕ່ນີ້ແຫຼະ. ໄຂ່ໄກ່ກະເນາະ ຕັ້ງຫ້າແຕະເບິດແຫຼະ ໂພດໂພ. ແບ່ງຜູ້ນັ້ນຜູ້ນີ້ນະເບິດ ລາວກໍພີ່ນ້ອງເອົາໄວ້ ເອົາມາໃຫ້ໄວ້ກິນເບິດແຫຼະ. ເປັນເນາະ. ເອົາເມຍກິນ ກິນ ແຕ່ແປ້ງນົວ. ປາແດກລະບໍ່ມີ. ປະຕູໄດ້ສະ ລາວໄປຫາກິນຫຍັງດຽວນີ້ນະ? ໂອ້ ໄປຫາໄດ້ວິອະໜູ. ຊ່ຳນີ້ ໝົດ. ໝູໃຫຍ່ເທົ່າໃດກໍເບິດ. ໝົດ. ກິນຈັກຄົນ? ສາມຄົນ. ສາມຄົນຄືກິນຫຼາຍແທ້. ສີ່ຄົນ. ວ່າລູກເຕົ້າກໍບໍ່ໄດ້ຄ່ອຍຫາໄດ້ຢູ່ໄດ້ກິນເນາະ. ໂດຍ. ຍາກພີ່ນ້ອງ ຄືຮູ້ກັນນັ້ນແຫຼະ. ກິນແຕ່ປູແດ່ ຂ້ອຍຢາກກິນ ກິນແຕ່ເກືອ ກິນເຂົ້າ. ໂດຍ ໂດຍ ເອົ້າ ມາເລີຍ. ໂດຍ ໂດຍ ສະບາຍດີປະຕູ ມາພີ້ກ່ອນ. ເປັນຫຍັງຄືມາໃສ່ເສື້ອງາມແທ້ນີ້? ເສື້ອດອກໄມ້ນີ້ເນາະ. ໂອ້ຍ ເຊັກຊີດີນີ້. ໄປ ບໍ່? ຫຼິ້ນເຮືອນອ້າຍ. ໄປ ບໍ່ ໄປຫຼິ້ນ. ບໍ່ມີຫຍັງດອກ ມາຢ້ຽມມາຢາມ. ໂດຍ. ເມື່ອວານນີ້ກໍບໍ່ໄດ້ມາ. ໂດຍ. ຍັງບໍ່ທັນໄດ້ກັບບ້ານມາຢ້ຽມຢາມ. ໂດຍ. ທາງເມຍເຈົ້າຫັ້ນແຫຼະ. ໂດຍ. ດີຂຶ້ນຢູ່ລະວ່າບໍ່? ໂດຍ ດີແລ້ວ. ດີຂຶ້ນຫຼາຍຢູ່ເນາະ. ໂດຍ. ກິນຢາຄືເກົ່າຫັ້ນນະເດີ. ໂດຍ ໂດຍ. ກິນເຂົ້າແລ້ວກໍກິນຢາ. ເດີ ໄປສອນເອື້ອຍມັນກິນ. ໄປສອນ ມັນກິນບໍ່ໄດ້ແລ້ວ. ກິນເມ. ກິນກະປູ ກິນເກືອກັບແປ້ງນົວ. ຕົ້ມເອົາກໍໄດ້ ເຮັດສຸກໆເອົາ ກະປູກໍໄດ້ຢູ່ ບໍ່ໄດ້ຈະກິນດິບ. ຂົ້ວໃສ່ຜັກບົ່ວ ໃສ່ຫຍັງຫຼາຍໆ ມັນກໍແຊບຢູ່ ກະປູກະ. ໂອ້ ແຊບ. ມືສັ່ນແຫຼະເນາະ. ມານັ່ງພີ້ ມານັ່ງໃກ້ເມຍພີ້ ພີ້ ມານັ່ງພີ້ເຈົ້າ ລຸກມານັ່ງ. ໃສ່ເກາະມືເປັນຈັ່ງໃດເກາະເຈົ້າວ່ານະ? ໃສ່ເຮັດເບິ່ງຢູ່ຫາ ແບເບິ່ງຢູ່. ມັນສັ່ນເນາະ. ໂດຍ. ສັ່ນ ຄືຫິວເຂົ້ານີ້ບໍ່? ເປັນຫຍັງບາດນີ້ເນາະ? ທາງແລ້ວ ດີແລ້ວນີ້. ກໍບໍ່ຢາກດີແລ້ວແບບນີ້ນີ້. ກໍປະແລ້ວ ກຳເອົາໄປເລື້ອຍໆນະ ດຽວກໍເຊົາ. ໄປຫາແນວຢູ່ແນວກິນເນາະ. ໂດຍ. ໄປສອດໄດ້ກະປູມາ ແຕ່ວ່າບໍ່ໄດ້ກິນ. ໂດຍ. ຫາມາໃຫ້ທາງເອື້ອຍ. ໂດຍ. ແຕ່ວ່າເຈົ້າຂອງຫັ້ນກິນເຂົ້າອັນນີ້ພີ່ນ້ອງ. ໂດຍ. ກິນເຂົ້ານີ້ ກິນ ປາກະປ໋ອງຫຍັງພວກນັ້ນກໍເບິດແລ້ວບໍ່? ເຮົາມາໃຫ້ມື້ນັ້ນນະ. ໝົດ. ໂອ້ ໝົດ. ໂອ້ດີ ເດ້ ລູກນ້ອຍນີ້ ລູກນ້ອຍ ກິນນີ້ ໂອ້ໂຫ ລູກນ້ອຍນີ້ບໍ່? ໂດຍ. ຜູ້ໃສ່ສະເກີດເທ່ໆນີ້ບໍ່? ໂອ້ ກິນຄັກກິນແນ່ແທ້ລູກນ້ອຍກະເນາະ. ນາງແກ້ວ ນາງແກ້ວ. ໂອ້ຍ ພີ່ນ້ອງກຳລັງຢາກ ກຳລັງເມືອກໍເຮົາໄປກັບເຈົ້າເດ້. ໂອ້ ເຮົາເມືອແຕ່ພຸ້ນ ອ້າວ ເບິດແລ້ວ ໝົດແລ້ວ. ອາໂກ ເຮົາໜ່ວຍໜຶ່ງກໍບໍ່ມີກິນເລີຍ. ເອີຍ ເນາະ ໄປກິນ ກິນອັນນີ້ ກິນຕາຍແລ້ວອັນນີ້. ບໍ່ຕິແຫຼະເນາະ ລ້ຽງບໍ່ໄຫວແລ້ວແບບນີ້ເນາະ. ກິນແທ້ກິນວ່າແບບນີ້. ວ່າມື້ນັ້ນຊື້ແນວຢູ່ແນວກິນມາໃຫ້. ໂດຍ. ມື້ສາມໜ່ວຍ ຕົ້ມ ໄຂ່ນະ ມື້ໜຶ່ງສີ່ໜ່ວຍ. ອ້າວ ໄປ ເຮົາເມືອຢາກກິນ ອ້າວ ບໍ່ເຫັນຊ້ຳ ອາໂກ ເນາະ. ເອົາ ເອົາ ເຮັດໃດຊະ ລູກກຳລັງຢາກກຳລັງກິນເນາະ. ໂດຍ ເບິດກໍເບິດແລ້ວ ພໍ່ແມ່ກໍບໍ່ໄດ້ກິນບາດນີ້. ເຮັດໃດ ພໍ່ແມ່ກໍກິນເກືອກັບເຂົ້າ ກັບເຂົ້າ. ກິນເກືອນີ້. ກິນນະ ກິນ ໂອ້ ຢາກ ເອົາໄປເກັບຜັກກິນ ຕົ້ມຜັກກິນ. ອາຫານໄກ່ໝົດແລ້ວ ເອົາໂຄກໄປ. ໂອ້ຍ ເນາະ. ເນາະ ມື້ນີ້ກໍບໍ່ໄດ້ຊື້ຫຍັງມາຝາກມາຕ້ອນນະ ມີແຕ່ມາຢ້ຽມຢາມຊື່ໆ ມື້ນີ້ນະ. ໂດຍ. ເອົາ ດີແລ້ວເນາະ ແຂງແຮງຂຶ້ນແລ້ວກໍດີໃຈນຳເນາະ. ມີແຕ່ວ່າຍັງກິນຢາໄປເລື້ອຍໆເດີ. ໂດຍ. ດຽວຫາຍດີຫາຍເຊົາແລ້ວກໍແລ້ວບາດນີ້ ຫາຢູ່ຫາກິນເນາະ. ໃສ່ເສື້ອຄັກດີປະຕູນີ້. ເນາະ ເອົາ ຕາມນັ້ນແຫຼະຊະບາດນີ້ພີ່ນ້ອງເອີຍ. ໂດຍ ມາຢ້ຽມຢາມຖາມຂ່າວ ບໍ່ໄດ້ຊື້ຫຍັງມາເດີ. ໂດຍ. ພຸ້ນລະຈັ່ງວ່າກັນເນາະ ແນວຢູ່ແນວກິນກະຊື້ມາກັນ ພໍ່ແມ່ຍັງບໍ່ທັນໄດ້ກິນຊ້ຳ ລູກລ້ຳເບິດແຫຼະ. ເບິ່ງໝົດ ບໍ່ເຫຼືອຫຍັງເລີຍ. ຢາກຕົ້ມເອົາໝົດແລ້ວ ເອົາກູໄປ ເນາະ. ເອົາ ເຮັດນີ້ໄດ້ຊະເນາະ. ໂດຍ ເອົາ ຢູ່ດີມີແຮງ ສະບາຍດີເດີ. ໂດຍ ໄປຕະຫຼອດປອດໄພ. ໂດຍ ເອົາ ວ່າກັນພີ່ນ້ອງເນາະ ເວົ້າເລື່ອງແນວຢູ່ແນວກິນນີ້ ບໍ່ທັນລູກພີ່ນ້ອງເນາະ. ໄຂ່ໄກ່ສີ່ຫ້າແຕະ ປາກະປ໋ອງ ພໍສອງມື້ເຫຼື້ອມມາກເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຖືວ່າສຸຂະພາບຮ່າງກາຍກະດີຂຶ້ນຫຼາຍເນາະ ຍິ້ມແຍ້ມແຈ່ມໃສ ຈົນໄປຫາແນວຢູ່ແນວກິນມາໃຫ້ທາງເອື້ອຍ. ມື້ນີ້ກະເອື້ອຍມາຢ້ຽມມາຢາມ ມາແຕ່ອີກບ້ານໜຶ່ງ ເອື້ອຍແທ້ໆນີ້ແຫຼະພີ່ນ້ອງເນາະ. ບ້ານເມື່ອກ່ອນກະມີນ້ອງຊາຍມາຢ້ຽມຢາມລາວເນາະ. ກິນເຂົ້າກັບເກືອພີ່ນ້ອງເອີຍ ໄດ້ຢູ່ໄດ້ກິນຊື້ມາໃຫ້ມື້ນັ້ນບັດເບິດແຫຼະ ລູກເຕົ້າກິນເບິດ. ວ້າວ ແທ້ວ່າພີ່ນ້ອງເນາະ. ເອົາເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ຢູ່ດີມີແຮງລ່ຳລວຍຄືເກົ່າຄືເດີມເນາະ. ພົບເຈີກັນໃນຄລິບໜ້າ ຄລິບນີ້ລາໄປກ່ອນເນາະ. ບາຍບາຍພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີ.